ຍອມຮັບວ່າ ປາໂທ້ ສຸດຍອດເດ້ພີ່ນ້ອງເອີຍ ນຽນເປັນນຽນເນາະ. ມີແຮງຊັ້ນຕິ ຍ້ອງນະເນາະ. ກໍມີເງິນໃຫ້ແຮງນຽນຄັກເນາະ. ກໍເລີຍວ່າ ເອົ້າ ກໍຕ້ອງຂໍຂອບຄຸນຂອບຄຸນທາງເອື້ອຍເຄຊີຫຼາຍໆເດີເດີເນາະ. ຫາກວ່າໄດ້ເບິ່ງຄລິບນີ້ກໍ ທາງນ້ອງໆເອງກໍມີຄວາມດີອົກດີໃຈຫຼາຍ ທີ່ວ່າທາງເອື້ອຍໄດ້ຊົດຊ່ວຍໃນເລື່ອງຫຼັງຄາ ປະເພດພວກທາງໄມ້ເນາະ. ສ່ວນທາງສັງກະສີນີ້ກໍດຽວທາງບໍ່ຈິດເອງກໍພຸ້ນແຫຼະ ຄ່ອຍຫາຕາມການເວລາ ຟັງເບິ່ງ ຄັນບໍ່ໄດ້ປີນີ້ກໍເອົາຂໍປີໜ້າເນາະ. ຫວັງວ່າມັນຊິບໍ່ເລາະພີ່ນ້ອງເອີຍເນາະ ໄມ້ມັນຕາກຝົນນີ້ເນາະ. ປີດຽວໜຶ່ງບໍ່ເປັນຫຍັງລະວະເນາະ. ແລ້ວກໍກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນທາງແມ່ເນາະ ຢູ່ປະເທດອອສເຕຣເລຍພີ່ນ້ອງເອີຍເນາະ ທີ່ມອບນ້ຳຈິດນ້ຳໃຈໃຫ້ບໍ່ຈິດເອງເນາະ ປະເພດພວກແຮ່ຊາຍ. ຄັນທາງແມ່ເພິ່ນບໍ່ຄິດເຫັນເນາະ ລູກໆເນາະ ທາງບໍ່ຈິດເອງກໍບໍ່ສາມາດຊິເອົາກອງຂີ້ດິນນີ້ມາໄດ້ແບບວ່າໄວເນາະ ນະພີ່ນ້ອງເອີຍ. ພີ່ນ້ອງ FC ທຸກໆທ່ານ ກາບທັກທາຍສະບາຍດີເດີພີ່ນ້ອງເດີ. ເອົາ ສະບາຍດີ ສະບາຍດີພີ່ນ້ອງເອີຍ. ມາໄວແດ່ມື້ນີ້ກໍໄດ້ເນາະ ຊິຮອດຊ່າງມື້ນີ້ກໍໄດ້. ເອົາ ມາແຍ່ງກໍຊິວ່ານີ້ເນາະ ມາໃຫ້ພ້ອມເອົາ. ໄດ້ບໍ່? ມາໄດ້ບໍ່? ເດີ ມາເດີ. ໂອເຄ ເຫັນບໍ່? ງາມເນາະ. ງາມເນາະ ໄມ້ຮ້ອຍດີ. ນີ້ແຫຼະ ຈະໄປຫາເອົາຢູ່ນອກໄມ້ ເນາະ. ຄັນໄມ້ຢູ່ບ້ານເຮົານີ້ ບໍ່ຈັກຂາວບໍ່ຈັກແດງເນາະ ຄົນກັນ ໝອກແມ່ນບໍ່? ມີໝອກຫຼາຍເນາະ ມີໝອກຫຼາຍ. ນີ້ໃສ່ມາໂລດ ປ່ຽນມາໂລດລະບັດນີ້. ໂອ້ ໂຕນີ້ບໍ່ ແບບວ່າເອົາຂຶ້ນແລ້ວບໍ່ມີມອດກັດໂລດເນາະ. ບໍ່ມີເລີຍ. ແບບວ່າບໍ່ຈົ່ມຕາມຫຼັງຫັ້ນນະ. ບໍ່ຈົ່ມນະ. ຈົ່ມຢູ່ເດີເບິ່ງນີ້ເນາະ. ບໍ່ໄດ້ບອກເອົາອີກບໍ່? ເອົາ ພີ່ນ້ອງເອີຍ ຖືວ່າໃຫ້ທາງຊ່າງເພິ່ນເນາະ ຂຶ້ນໂຄງຫຼັງຄາໄວ້ກ່ອນເດີພີ່ນ້ອງເດີເນາະ. ໃຫ້ຊ່າງເພິ່ນຂຶ້ນໂຄງຫຼັງຄາ ແລ້ວກະໃຫ້ຊ່າງເພິ່ນໄລ່ເບິ່ງວ່າຄວາມກວ້າງຄວາມຍາວສ່ຳໃດ. ອັນນີ້ກະແລ້ວຈັ່ງວ່າກັນພີ່ນ້ອງເອີຍ. ແລ້ວຈຶ່ງໄປຖາມເບິ່ງສັງກະສີພຸ້ນແຫຼະ ບັດມີເງິນພຸ້ນແຫຼະ ຈຶ່ງໄປຖາມເບິ່ງສັງກະສີພີ່ນ້ອງເອີຍ. ແຕ່ວ່າທາງຊ່າງເພິ່ນກະບໍ່ຈິດຂໍເພິ່ນໄດ໋ ຂໍເພິ່ນໃຫ້ຂຶ້ນໃຫ້ແດ່ເດີວ່າຊັ້ນ. ແທ້ກໍຍັງບໍ່ໄດ້ມີອັນນ່າ ຄ່າຈ້າງຊ່າງທາງເທິງດອກ. ເພິ່ນເອົາໄມ້ຂຶ້ນນີ້ຍັງບໍ່ໄດ້ມີຄ່າຈ້າງເພິ່ນເດ້ພີ່ນ້ອງເອີຍ ແຕ່ວ່າເພິ່ນຢາກເຮັດໃຫ້ ຢາກເຮັດໃຫ້ວ່າ ເພື່ອມີຄ່າສັງກະສີ ແລະ ຊິໄດ້ໃຫ້ທາງເພິ່ນເປັນຄົນມຸງເອງເບິດເລີຍຫັ້ນນະພີ່ນ້ອງເອີຍ. ກໍເລີຍເນາະ ຈັ່ງໃດກໍຕາມແຕ່ວ່າຊັ້ນ ຕອນເຊົ້າມີພຸ້ນແຫຼະຊິໃຫ້ລາວ ກໍຖືວ່າ ຈັກຍາມໃດພີ່ນ້ອງເອີຍເນາະ ມີແຕ່ວ່າເບິ່ງໄປເນາະ ເບິ່ງໄປນຳກັນເດີພີ່ນ້ອງເດີ ເບິ່ງໄປນຳກັນ ວິດຈາກອັນນ່າ ເອົາໄມ້ຂຶ້ນນີ້ກະຈັກຍາມໃດແຫຼະ ທາງຊ່າງເພິ່ນຊິມາບັດນີ້ກໍໄດ້ພີ່ນ້ອງເອີຍ ເພາະວ່າຄືເລື່ອງອຸປະກອນຂອງທາງເຮົາເອງນີ້ກະເບິດຊ່ຳນີ້ເນາະ ກໍເລີຍວ່າພຸ້ນແຫຼະ ບັດມີເງິນມີຄຳພຸ້ນແຫຼະ ຊິໄດ້ຈ້າງເພີ່ມເຕີມ. ເອົາ ພີ່ນ້ອງເອີຍ ເບິ່ງຊົມໄປ ບັນຍາກາດໄປນຳກັນ. ນີ້ຄືຮ້ານເນາະ ຮ້ານຄ້າຮ້ານຂາຍ ພີ່ນ້ອງເອີຍ ຄືວ່າຊິປະມານນີ້ແຫຼະ. ເປັນໃດພີ່ນ້ອງເອີຍ ກຳລັງຊິຂຶ້ນໂຄງໄມ້ເນາະ ແລ້ວກໍມາແຕ່ວຽກ ບໍ່ຈິດເອງກໍໄດ້ເນາະ ມາແຕ່ວຽກກໍເລີຍອັນນ່າຊິຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນີ້ແຫຼະ. ປາດໂທ້ ທາງນີ້ ສາວມີນາເພິ່ນ ພີ່ນ້ອງເອີຍ. ຜູ້ວ່າສະບາຍດີເດີ ສະບາຍດີ ສະບາຍດີ. ບັນຍາກາດຢູ່ທາງເຮືອນ ພີ່ນ້ອງເອີຍ ກໍຊິປະມານນີ້ແຫຼະ. ຖືວ່າຍາວເນາະ ຫ້ອງກໍວ່າຍາວຢູ່ ພີ່ນ້ອງເອີຍ. ຄືຊິໃຫຍ່ຢູ່ ເບິ່ງຄັກແລ້ວເນາະ ເບິ່ງໄປເບິ່ງມານີ້ ຄືຊິໃຫຍ່ຢູ່ຫວາ. ເດີ ໃຫຍ່ຢູ່ບໍ່ແມ່? ເອົາແມ່ ສະບາຍດີ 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 ພີ່ນ້ອງເອີຍ. ກໍປຶກສາກັນກັບທາງມີນາແຫຼະ ພີ່ນ້ອງເອີຍ ປຶກສາກັບທາງມີນາວ່າ ເຮັດຈັ່ງໃດດີວ່າຊັ້ນ. ຄືທາງຮ້ານເຮົານີ້ຄືອັນນັ້ນແທ້ວ່າຊັ້ນນະ ພີ່ນ້ອງເອີຍ. ຄົນມາຊື້ຂອງໄດ້ນີ້ເນາະ. ເອົາເລີຍລະ ເອົາເລີຍ. ປຶກສາກັນເນາະ ປຶກສາກັນວ່າຮ້ານເຮົານີ້ເປັນແນວໃດ ຄືຮົ່ວແທ້ເນາະ. ມັນຊິເກັບເຄື່ອງເກັບຂອງໄດ້ຫຼາຍຕໍ່ໄປພາຍພາກໜ້າຢູ່ບໍ່ ອັນນີ້ຫັ້ນນະ ພີ່ນ້ອງເອີຍ. ຂຶ້ນໃໝ່ເນາະ ກໍເລີຍວ່າ ເອົາ ຕັດສິນໃຈ ມີສ່ຳໃດກໍເຮັດໄປສ່ຳນັ້ນວ່າຊັ້ນນະ ພີ່ນ້ອງເອີຍ. ເອົາເຮັດໃຫ້ມັນແລ້ວຊະ ເພາະວ່າຂອງຄ້າຂອງຂາຍເຮົາ ເຮົາໄວ້ບ່ອນໃດກໍຂໍໃຫ້ໄວ້ບ່ອນເກົ່າ ພີ່ນ້ອງເອີຍ. ຕູ້ຍົງຕູ້ເຢັນເຮົາມັນຈັ່ງບໍ່ປົກ ມັນຈັ່ງບໍ່ມີແນວປົກເນາະ. ອັນນີ້ເອົາຕູ້ເຢັນປົກນຳແດ່ ພີ່ນ້ອງເອີຍເນາະ. ເອົາອັນນ່າ ຄືນ້ຳກ້ອນກໍເຈົ້າວ່າ ໄປຊ່າງຊິນໂກໂກແຊໄວ້ໃນນີ້ ນ້ຳກ້ອນກໍແຊໄວ້ໃນນີ້ ທັງນ້ຳກ້ອນ ໄປລູກຄ້າແມ່ຄ້າກໍໄດ້ ລູກຄ້າໄປກໍໄປເນາະ ມັນ ເອົາມັນ ເຮົາແຊນັ້ນມັນ ທັງຊີ້ນໝູ ທັງຊີ້ນໝູ ທັງນ້ຳກ້ອນເນາະ. ແມ່ນ ຂ້ອຍເວົ້າ ເພິ່ນເລີຍວ່າ ໂອ້ຍ ມີແຕ່ຊີ້ນໝູ ຫຍັງກໍມາໃສ່ນີ້ ເຮີ້ຍ ບໍ່ຄາວບໍ່ ບໍ່ຄາວດອກເອີຍ. ໂຢ ສຳມະປີແຫຼະ ພີ່ນ້ອງເອີຍເນາະ. ມັນເປື້ອນເລີຍ ມັນບໍ່ມີ ມັນເປື້ອນ ຢາກໄດ້ຢູ່ ຄືກັນ ຜູ້ໃດລະ ຄຳວ່າມີເງິນມີຄຳແລ້ວ ຄຳວ່າເຮັດຮ້ານແລ້ວນີ້ ເອົາມາອີກຕູ້ໜຶ່ງເນາະ ຫາເງິນໄດ້ ເອົາອີກຕູ້ໜຶ່ງ ພີ່ນ້ອງເອີຍ ພໍມັນມີບ່ອນໄວ້ຢູ່ດອກບັດນີ້. ແຕ່ວ່າອັນນີ້ກໍຢາກຄິດຢູ່ ກໍຄິດຍາກຢູ່ວ່າໄວ້ຫວ່າງໃດຫັ້ນເນາະ ຄຳວ່າມີອີກກໍໄດ້. ເພາະວ່າຄືທາງເຮົາຄິດແລ້ວ ເພາະວ່າ ຊິໄວ້ບ່ອນນີ້ ບໍ່ ຕູ້ເຄື່ອງອັນນີ້ນະ. ເພາະວ່າຖ້າວ່າສົມມຸດວ່າມີເງິນດອກ ມີເງິນມີຄຳຫັ້ນແຫຼະ ຕູ້ແຊ່ເຮົາໃສ່ນ້ຳແຂງຕ່າງຫາກ ຕູ້ແຊ່ຕ່າງຫາກ ພີ່ນ້ອງ. ອັນນີ້ຄືຜູ້ໃດ ລູກຄ້າເວົ້າ ພີ່ນ້ອງເອີຍເນາະ. ຕ້ອງບໍ່ຈັກກໍດີ ບໍ່ຊັ້ນຄາວ ວ່າຊັ້ນ ມັນຊິກິນໄດ້ບໍ່? ເຮົາກໍຈັກຢູ່ ຈັກຢູ່ບໍ່? ແຕ່ກໍຄືເຮັດຊັ້ນ ເຮັດໄດ້ຊະ ບໍ່ມີເງິນ. ຢ່າແຫຼະ ບໍ່ເວົ້າດີກວ່າ ໄປລະ ເນາະ. ເອົາ ພີ່ນ້ອງເອີຍເນາະ ກະຄືວ່າທາງຊ່າງເພິ່ນຍອມຮັບວ່າ ປາໂທ້ ສຸດຍອດເດ້ພີ່ນ້ອງເອີຍ ນຽນເປັນນຽນເນາະ. ມີແຮງຄັກຕິ ຍ້ອງນະເນາະ. ກໍມີເງິນໃຫ້ແຮງນຽນຄັກເນາະ. ກໍວ່າເອົາໃຫ້ເພິ່ນຂຶ້ນກ່ອນພີ່ນ້ອງເອີຍ ແລ້ວກໍໃຫ້ທາງຊ່າງໄລ່ເບິ່ງ. ຫຼັງຈາກວ່າໄລ່ລາຄາ ອັນນ່າ ຄວາມກວ້າງຄວາມຍາວໄວ້ຮຽບຮ້ອຍ ກໍໄປຫາກົນມັນ ໄປຫາຂຸດ ອັນນ່າ ສວນມັນພຸ້ນແຫຼະບາດນີ້. ລອງເບິ່ງເນາະ ໃຫ້ຊ່າງມາດຕະຖານເຮັດເລີຍນະພີ່ນ້ອງເອີຍ. ກໍເວົ້າຢູ່ວ່າ ຖ້າຫາກວ່າບໍ່ຈິດມີ ມີການມີງານຢູ່ໃສກະດຽວຊິລອງປຶກສາກັບທາງອ້າຍລາວເບິ່ງ ຮັບຮອງວ່າ FC ບໍ່ຜິດຫວັງແນ່ນອນພີ່ນ້ອງເນາະ. ຊ່າງເຮັດເຮືອນເຮັດຊານປະຈຳບ້ານເຮົາ ໃຜເຫັນກະຈັກເບິດພີ່ນ້ອງເອີຍເນາະ. ຖືວ່າໂອເຄເນາະ ຖືວ່າຄັກ ຄັກແນ່ ສົມຊື່ຊ່າງ ຊ່າງມາເນາະ ວ່າໄດ້ກະ ຈະເປັນເຮືອນໄມ້ກໍໄດ້ບໍ່ອ້າຍ? ສົມມຸດວ່າເຮັດເຮືອນໄມ້ເດ້ຫະ ເຮືອນໄມ້ກໍ ເຮືອນໄມ້ກໍໄດ້ບໍ່? ມັນເປັນເສົາຕໍ່ບໍ່? ສົມມຸດວ່າແນວໃດກໍໄດ້ນີ້ແຫຼ້ວ ເສົາຕໍ່ແດ່. ເຮັດທີ່ມັນກໍເຮັດໄດ້ເບິດນັ້ນແຫຼະ ຄັນວ່າມັນສູງຫຼາຍກໍຍັງບໍ່ຢາກຮັບປານໃດ. ມັນໜັກບໍ່? ແມ່ນ ມັນຂຶ້ນສູງເລີຍ ມັນຂຶ້ນສູງ. ໂອ້ຍເນາະ ຕະກີ້ນີ້ເຮັດໄດ້ເບິດຕະກີ້. ເອີ ດຽວນີ້ມັນຕົກໃຈຈັກປານໃດ. ແຕ່ວ່າປະເພດພວກເຮືອນກໍ່ແບບນີ້ນະ ບໍ່ຢ້ານຕິ? ເອີ ເຮືອນກໍ່ເຮືອນດິນ ເຮັດຕົກຕອກຕົກແຕ່ງ ສາບຖີບ. ໂອ້ ປະເພດຕົກແຕ່ງກໍເປັນບໍ່ນີ້? ເປັນ. ເອົາແລ້ວພີ່ນ້ອງເອີຍເນາະ ແຕ່ງປູກະຫຼອກກະໂຫຼໄດ້ເບິດ. ເອີ ທາສີ ທາສີກໍໄດ້ເນາະ. ເອີ ປະເພດຍົກເຮືອນໄມ້ ເຮືອນເສົາຕັ້ງຫາຫຍັງນີ້ ບໍ່ຢາກປານໃດໄດ້ ເຮືອນເສົາຕໍ່. ເອີ ເຮືອນເສົາຕໍ່ຢ້ານ ຢ້ານແລ້ວ ຢ້ານແລ້ວ. ໂອ້ຍ ຊ່າງເຮັດເຮືອນຢ້ານຄວາມສູງບາດນີ້ເນາະ. ຄວາມສູງ. ເອີ ເອົາໆ ຊ່າງອຸ້ມບໍ່ກຳກອນເນາະ. ໂອ້ ກຳກອນກໍມາເຂົ້າໂຮງຮຽນເນາະ. ເອີ ມາໃກ້ສຸດທີແລກແລ້ວນະ ຈັ່ງໄວເນາະ. ບໍ່ແຮງແລ້ວເນາະ. ແມ່ນແລ້ວ. ເອີ ເອີ ດິນນີ້ ນີ້ນະ ຄັນມາເອົາກະ ເອີ ດິນນະ. ເອີ ເອີ ຂ້າວນ້ອຍນະ. ຮະ ຂ້າວນ້ອຍ ມັນມາເລື່ອງຜູ້ຈຳນະ. ເອີ ທາບໍ່? ເອີ ຈັງຫວະ ເຂົາມັນເອົາໄປໄດ້ໄປ ລົດໜຶ່ງ 50 ຮະ 50 ຈ້າງ 50 ບໍ່? ທາບໍ່? ທາໃຊ່ນະ? ອາດຈະທາ ໝໍທາ ມັນມາເລື້ອຍຢູ່ເດ້ເນາະ. ທາລູກອັນໄດ້ປະວົງເດ້. ໂອ້ ເອົາໃຫ້ເພິ່ນເຮັດໄປພີ່ນ້ອງເອີຍ ໃຫ້ເພິ່ນເຮັດໄປ. ເອີ ເຮັດໄປເລື້ອຍໆ. ອັນນີ້ກໍຈະເປັນໃນເລື່ອງເດີ ເລື່ອງຂອງທາງເອື້ອຍເຄຊີເນາະ. ກໍຕ້ອງຂໍຂອບບຸນຂອບຄຸນຫຼາຍໆເດີເນາະ ຫາກວ່າໄດ້ເບິ່ງຄລິບນີ້ ທາງບ່າວຈິດເອງເນາະ ກັບທາງສາວມີນາເນາະ. ຖືວ່າ ຢາກເວົ້າກັບເຈົ້າ. ເວົ້າແລ້ວໜີໄປເມື່ອກີ້. ເອີ ເນາະ ເຈົ້າຂີ້ຕົວະຂ້ອຍ. ເອີ ຂີ້ຕົວະບໍ່ຊ່າງເນາະ. ເວົ້າຈັບເຈຍເບິ່ງ. ອັນນີ້ແຫຼະກໍຕ້ອງຂອບບຸນຂອບຄຸນກັບທາງອັນນ່າເອື້ອຍເຄຊີພີ່ນ້ອງເອີຍ. ທີ່ວ່າເອົາໄມ້ເອົາຕອກໃຫ້ພີ່ນ້ອງເອີຍເນາະ. ອັນນີ້ກໍຂໍຂອບບຸນຂອບຄຸນທາງເອື້ອຍເພິ່ນຫຼາຍໆເນາະ ສາວມີນາ. ໂດຍ. ທີ່ວ່າ ຖ້າບໍ່ໄດ້ທັງເອື້ອຍແລ້ວກໍແມ່ ບໍ່ຢູ່ຊ່ອຍກໍຄືຊິບໍ່ໄດ້ສ່ຳນີ້ພີ່ນ້ອງເອີຍເນາະ. ແມ່ນໆໆ ຖືວ່າກໍ ມີທັງເອື້ອຍແລ້ວກໍທັງແມ່ ຫຼາຍໆຄົນເປັນກຳລັງໃຈໃຫ້ນຳແດ່. ແມ່ນໆ ຖືວ່າ ໂອ້ ດີໃຈຫຼາຍ. ກໍບໍ່ຄິດໄດ້ວ່າຊິໄດ້ຕັງເສົາປີນີ້. ບໍ່ຄິດ. ເອີ ເພາະວ່າເງິນໃນກະເປົາກໍຄືເຫັນຫັ້ນແຫຼະ. ເອີ ເອົາແບບວ່າເຮັດໄປກ່ອນ ຊ່ຳ ເພາະວ່າຕໍ່ໄປບັດຄິດຢູ່ວ່າເນາະ ວ່າຊິເຮັດຈັ່ງໃດວ່າຊັ້ນພີ່ນ້ອງເອີຍ. ຮ້ານຄ້ານີ້ມັນຄືຝົນຮົ່ວແທ້ວ່າຊັ້ນນະນະ. ຄືບໍ່ຈິດວ່າຫັ້ນແຫຼະເນາະ. ເອົາ ທາງຊ່າງເພິ່ນກະໃຫ້ເພິ່ນມາເຮັດ ໜຶ່ງມາເພິ່ນກໍຢາກໃຫ້ບໍ່ຈິດໄດ້ຢູ່ເດ້ພີ່ນ້ອງເອີຍເນາະ. ເວລາເອົາເຄື່ອງເອົາຂອງມາແລ້ວແບບ ໜຶ່ງມາຮ້ານຄ້ານ້ອຍໆນີ້ ເພິ່ນສ່ວນມາກນະ ເພິ່ນກາຍເນາະ ກາຍນຳພ້ອມ. ໜຶ່ງມາມັນບໍ່ຕົງປົກປານໃດນຳແດ່ວ່າຊັ້ນຫັ້ນນະ. ຮ້ານເຮົາມັນແດດເນາະ. ບັດນີ້ຄືຊິເຂົ້າຊົງເລີຍລະພີ່ນ້ອງເອີຍ ບັດນີ້ກໍໄດ້. ກໍເລີຍວ່າ ເອົ້າ ກໍຕ້ອງຂໍຂອບບຸນຂອບຄຸນທາງເອື້ອຍເຄຊີຫຼາຍໆເດີເນາະ. ຫາກວ່າໄດ້ເບິ່ງຄລິບນີ້ກໍ ທາງນ້ອງໆເອງກໍມີຄວາມດີບຸກດີໃຈຫຼາຍ ທີ່ວ່າທາງເອື້ອຍໄດ້ຊົດຊ່ວຍໃນເລື່ອງຫຼັງຄາ ປະເພດພວກທັງໄມ້ເນາະ. ສ່ວນທາງສັງກະສີນີ້ກະດຽວທາງບໍ່ຈິດເອງກະພຸ້ນແຫຼະ ຄ່ອຍຫາຕາມການເວລາ ຟັງເບິ່ງ ຄັນບໍ່ໄດ້ປີນີ້ກະເອົາຂໍປີໜ້າເນາະ ຫວັງວ່າມັນຊິບໍ່ຫຼອກພີ່ນ້ອງເອີຍເນາະ ໄມ້ມັນຕາກຝົນນີ້ເນາະ. ປີດຽວໜຶ່ງບໍ່ເປັນຫຍັງລະວະເນາະ. ແລ້ວກະກ່ອນອື່ນກະຕ້ອງຂໍຂອບບຸນຂອບຄຸນທາງແມ່ເນາະ ຢູ່ປະເທດອອສເຕຣເລຍພີ່ນ້ອງເອີຍເນາະ ທີ່ມອບນ້ຳຈິດນ້ຳໃຈໃຫ້ບໍ່ຈິດເອງເນາະ ປະເພດພວກແຮ່ຊາຍ ຄັນທາງແມ່ເພິ່ນບໍ່ຄິດເຫັນເນາະ ລູກໆເນາະ ທາງບໍ່ຈິດເອງກໍບໍ່ສາມາດຊິເອົາກອງຂີ້ດິນນີ້ມາໄດ້ແບບວ່າໄວເນາະ ນະພີ່ນ້ອງເອີຍ. ອັນນີ້ຄວາມຄິດວ່າຊິຄ່ອຍເຮັດໄປເທື່ອລະຢ່າງນຳແດ່ຫັ້ນນະ. ອັນນີ້ກະ ກໍຊິພ້າວເອົາຂຶ້ນນີ້ ເພາະວ່າຢາກຈັກເນາະພີ່ນ້ອງເນາະ ເພາະວ່າຢາກຈັກວ່າຫຼັງຄາຂອງບໍ່ຈິດນີ້ມັນຊິຢູ່ໃນປະມານຈັກແຜ່ນ ແລ້ວກະງົບມັນຊິຢູ່ໃນປະມານເທົ່າໃດ. ສະນັ້ນພີ່ນ້ອງ ດຽວຄັນວ່າເນາະ ປີນີ້ບໍ່ຈິດຍັງບໍ່ມີສັງກະສີນະ ວ່າຊິໃຫ້ເພິ່ນ ວ່າຊິພະຍາຍາມເກັບເງິນໃຫ້ເພິ່ນເຄິ່ງໜຶ່ງເນາະ ເຄິ່ງໜຶ່ງນີ້ຊິຢູ່ໃນປະມານ 3000 ເນາະ ເພາະວ່າຂຶ້ນໂຄງນີ້ ທັງເອົາສັງກະສີ ທັງເອົາໄມ້ໃສ່ນີ້ມັນ 6000 ເດ້ພີ່ນ້ອງເອີຍ. ຄັນວ່າເອົາຂຶ້ນແຕ່ໄມ້ນີ້ ບໍ່ຈິດວ່າຊິຂໍເພິ່ນວ່າເອົານຳ 3000 ໄດ້ບໍ່ ວ່າຊັ້ນນະ. ອັນນີ້ກໍຊິພະຍາຍາມເດີພີ່ນ້ອງເດີ. ຄັນວ່າມີຄ່າສັງກະສີແລ້ວກໍຊິ ແລະ ຊອກຫາເງິນໃຫ້ກາຊ່າງເພິ່ນ 6000 ເນາະ ເພາະວ່າທັງອັນນ່າ ເອົາເສົາຂຶ້ນນີ້ກໍ 6000 ເນາະ ເອົາອັນນ່າ ໂຄງໄມ້ກັບເອົາສັງກະສີໃສ່ກໍ 6000 ແບບນີ້ນະ ຂັ້ນຕອນລະ 6000 ພີ່ນ້ອງ 6000 ບາດເຮົານີ້ແຫຼະ. ກໍເລີຍວ່າ ເອົ້າ ດີໃຈນຳຫຼາຍໆ ພີ່ນ້ອງເອີຍ ດີໃຈອີ່ຫຼີເນາະ ທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ທີ່ວ່າມອງເຫັນຄວາມສຳຄັນຂອງທາງທຸລະກິດເນາະ ຂອງທາງລູກໆນະ ເວົ້າຂໍວ່າທຸລະກິດການຄ້າຊະ ພີ່ນ້ອງເອີຍເນາະ ທີ່ວ່າຄິດເຫັນວ່າ ລູກໆເອງກໍມີຄວາມຕັ້ງຈິດຕັ້ງໃຈຢາກໄດ້ຢາກມີເນາະ ເພິ່ນກໍສຸກເສີມໃຫ້ຄວາມຝັນເປັນຈິງ ພີ່ນ້ອງເອີຍ. ອັນນີ້ກໍຖືວ່າດີໃຈຫຼາຍເນາະ ແຕ່ວ່າທາງອ້າຍລາວກໍຄິດຢາກໃຫ້ໄດ້ແດ່ແຫຼະ ລາວຈຶ່ງເອົາຂຶ້ນກ່ອນ. ປົກກະຕິຖ້າຫາກວ່າເຮົາບໍ່ມີເງິນຈ້າງລາວນີ້ ລາວບໍ່ມີໃຜຢາກເອົາຂຶ້ນໃຫ້ເດ້ ພີ່ນ້ອງເອີຍ. ອັນນີ້ເພິ່ນເອົາຂຶ້ນໃຫ້ອັນນີ້ເນາະ ເຫັນວ່າເພິ່ນກໍຢາກຈັກ ໜຶ່ງມາເພິ່ນກໍຢາກໄດ້ວຽກນຳແດ່ຫັ້ນແຫຼະ ແຕ່ວ່າວຽກເພິ່ນກໍມີຫຼາຍ ພີ່ນ້ອງເນາະ ວຽກເພິ່ນນະ ແຕ່ວ່າເພິ່ນຂໍຍາດເອົາໂອກາດນີ້ ຢາກໃຫ້ທາງບໍ່ຈິດເອງຫັ້ນນະ ໄດ້ຫັ້ນນະ. ນີ້ກໍດີໃຈຫຼາຍ ພີ່ນ້ອງເອີຍ ດີໃຈຫຼາຍເນາະ. ກໍຈະເປັນໃນເລື່ອງກອງຂີ້ດິນຊາຍໂຕນີ້ ແມ່ນກອງຂີ້ດິນນີ້ຂອງບໍ່ຈິດເດີ ພີ່ນ້ອງເດີເນາະ ບໍ່ຈິດຊື້ມາເນາະ 200,000 250,000 230,000 ເນາະ 230,000 ມາເອົາໃສ່ນີ້ ພີ່ນ້ອງເນາະ. ບໍ່ຢາກເອົາກອງຂີ້ດິນຂອງທາງແມ່ເພິ່ນມາຖົມເບິດບາດດຽວນະ ຢ້ານວ່າມັນເປືອງເນາະ ມັນເປືອງ ໄວ້ເອົາມາກໍ່ ໄວ້ເອົາມາໂບກມາສາບຊິດີກວ່າ ແບບນີ້ຫັ້ນນະ ພີ່ນ້ອງເອີຍ. ພໍດີຊົດຊ່ວຍທາງແມ່ເພິ່ນນຳພ້ອມ ແບບນີ້ຫັ້ນນະ ກໍຖືວ່າຟັງໄປເນາະ FC ເບິ່ງໄປເລື້ອຍໆ ເບິ່ງໄປເລື້ອຍໆ ເບິ່ງໄປນຳກັນ. ມື້ນີ້ກໍຖືວ່າຍັນບໍ່ແລ້ວ ມື້ອື່ນພຸ້ນແຫຼະຊິແລ້ວເນາະ ເອົາຂຶ້ນນີ້ເນາະ. ມື້ອື່ນພຸ້ນແຫຼະ ມື້ນີ້ກໍເມືອຫາລູກຫາເມຍກ່ອນແດ່ເນາະ. ແດດແຮງແມ່ນບໍ່? ໂອ້ຍ ຢາກໃຫ້ອັນນ່າ ມຸງແລ້ວຮຽບຮ້ອຍ ກໍເຮັດຢູ່ທາງລຸ່ມເດ້ເນາະ ຄືຊິເຢັນຈ້ອຍໆ. ແຕ່ວ່າໃນເລື່ອງ ແມ່ນໆ ແຕ່ວ່າໃນເລື່ອງ ຖ້າຫາກວ່າເຮົາມີເງິນຈ້າງນີ້ ເຄື່ອງເຮົາມັນຄົບເດ້. ສົມມຸດວ່າ ຍົກປູນ ປູນ ຄົບເດ້. ສົມມຸດວ່າເຮົາກໍ່ເດີ ວ່າຊິກໍ່ກ່ອນເດ້ ບໍ່ໄດ້ເນາະ ຈະເອົາມຸງກ່ອນ ເອົາມຸງກ່ອນເດ້ ຕິດນີ້ມຸງຢູ່ນີ້ ຂຶ້ນຫຼັງຄາ ຍັງບໍ່ທັນໄດ້ຈ່າຍ. ຈະເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປກ່ອນ. ດຽວໃຫ້ທາງຊ່າງເພິ່ນໄລ່ເບິ່ງວ່າ ໄລ່ ຄືນເອີຍ ສູ້ກັນ ເບິ່ງວ່າຂີດຈຳກັດຂອງຕົວເອງມັນຊິສ່ຳໃດ ພີ່ນ້ອງເອີຍເນາະ. ງາມກ່ອນ ເພາະວ່າກໍຊິຄິດນະ ຄືເຮົາຄິດເຫັນນີ້ໄດ໋ນີ້ ມັນໃກ້ຮອດຍາມຟ້າຍາມຝົນແລ້ວເນາະ. ໜຶ່ງມາບ່ອນໂຕະນັ່ງກິນເຂົ້າຂອງເຈົ້ານີ້ກະ ແທນທີ່ຈິງຕ້ອງມານັ່ງກິນຢູ່ນີ້ ມານອນ ມານັ່ງເຝົ້າລູກຄ້າຢູ່ນີ້ ແຕ່ເປັນນັ່ງເຝົ້າຢູ່ພຸ້ນເນາະ. ປົກກະຕິມັນນັ່ງຢູ່ຮ້ານກໍໄດ້ເນາະ ນີ້ນັ່ງຢູ່ຮ້ານໃຊ່ໄໝ ຖ້າຫາກວ່າມັນແລ້ວ ແລ້ວນັ່ງເຝົ້າລູກຄ້າຢູ່ແຕ່ໜ້າຮ້ານໂລດ ລູກຄ້າມາກໍຊື້ ນັ່ງໄວ້ໃຫ້ໂລດ ບໍ່ຮູ້ມັນແຫຼະ ຄືຄິດເຫັນໃນອະນາຄົດວ່າ ເອົ້າ ຖ້າຫາກວ່າມັນແລ້ວນີ້ ຄືຊິສະດວກສະບາຍໃນເລື່ອງບ່ອນ ແມ່ນໆ ນັ່ງກິນ ບໍ່ຄັກດອກຕົວນີ້ ບໍ່ຄັກນະ. ແມ່ນໆ ໃສ່ໄດ້ຕົວນີ້ໄດ້ນີ້ ໃສ່ ສາມດ້ານນີ້ ແມ່ນໆ ສາມດ້ານນີ້ ແລ້ວກໍເພິ່ນກໍຊິເທແຖມໃຫ້ນີ້ ຕົວນີ້ ເທເບິດ ເທໃຫ້ ແລ້ວກໍ ຊິເອົາຊາຍມາໃສ່ນີ້ ຄືຊິພໍເດ້. ຮະ ໄດ້ເດ້. ເອົາຊາຍມາໃສ່ ບໍ່ໄດ້ເອົາຊາຍ ເອົາຂີ້ດິນມາໃສ່. ເອົາຂີ້ດິນກອງນັ້ນມາຢາຍໆໃສ່ກໍ ໂອ້ ພໍແລ້ວ. ຊາຍອັນນີ້ອອກໄວ້ເດ້. ຮະ ໂອ້ຍ ເພິ່ນກໍ່ກໍເບິດແລ້ວແມ່ເອີຍ. ແລ້ວທາງໃນ ທາງໃນນີ້ ໂອ້ຍ ດຽວເພິ່ນກໍຫາວິທີບໍ່ຍາກດອກນີ້. ຢ້ານວ່າມັນບໍ່ພໍພຸ້ນແຫຼະ ແພງຄັບ ແພງເນາະ. ແພງໆ ມີແຕ່ແນວແພງ ຄືເຫັນຮ້ານບ່າວແສນເຈົ້າວ່າ ຮູ້ບໍ່ ລວມຍອດເງິນນະ 98 ລ້ານ ແລ້ວເບິດນະ. ຮະ 98 ລ້ານ ໄດ້ຈັງຫວະກໍຕ້ອງເພື່ອຊິຫາເງິນໄດ້ 98 ລ້ານ ກໍຖືວ່າຕ້ອງຂອບຄຸນຜູ້ໃຫຍ່ເພິ່ນໄດ໋ຕົວນີ້ເນາະ. 98 ລ້ານ ແມ່ນນະ. ອໍ ແລ້ວນະ ຮ້ານບໍ່ຈິດຄືໃຫຍ່ກວ່າຢູ່ເນາະ ຄືມັນຊິບໍ່ຮອດພຸ້ນບໍ່ວ່າຊັ້ນ. ຮ້ານບໍ່ແສນນ້ອຍໆດຽວຍັງຮອດ 98 ລ້ານ. ແຕ່ວ່າຫ້ອງນີ້ເຮົາກວ້າງກວ່າບໍ່ແສນໃດ໋. ນີ້ບໍ່ຮອດນະຈິດເອີຍ. ຮະ ບໍ່ຮອດອັນນີ້ນະ. ບໍ່ຮອດບໍ່? ບໍ່ຮອດບໍ່? ຈັງຫວະ ບໍ່ເພື່ອຂອງເພິ່ນ ເພື່ອຕູ້ເພື່ອໄປສັ່ງເດ້. ເອີ ຊິແມ່ນແລ້ວ ຫຼາຍທັງເຄື່ອງຂາຍເນາະ. ແມ່ນ ໄລ່ເບິດເດ້ ເບິດແລ້ວຈົນຂາຍ ເຮັດນີ້ນະ ບໍ່ຮອດດອກ. ແລ້ວເບິດໄດ້ຊັ້ນວາງຂອງ ຂອງຄ້າຂອງຂາຍ. ເລີ່ມຕົ້ນໃໝ່ເດ້ຊະ ທັງປະຕູເລື່ອນນຳແດ່ເດ້ 14 ລ້ານ. ແມ່ນ ວ່າໄລ່ເຮັດເທົ່ານີ້ຄືນະ ບໍ່ຮອດດອກ. ປ່ອງດຽວກໍ 14 ລ້ານ. ເອົ້າ ມັນແພງເດ້ແມ່ເອີຍ ມັນແພງ ສອງປ່ອງນີ້ 2 ແສນ ແລ້ວຈັ່ງວ່າຮອດພຸ້ນບໍ່ ບໍ່ຈິດນີ້ເນາະ ວ່າຮອດພຸ້ນບໍ່ມີເງິນແລ້ວ. ຫາກຄືວ່າແຫຼະ ບໍ່ ໜຶ່ງມາຄືຊັ້ນວາງຂອງເຮົາກໍມີແລ້ວ ຕູ້ເຢັນເຮົາສ່ຳໃດສ່ຳໜຶ່ງເຮົາກໍມີໄປແລ້ວ. ແຕ່ວ່າເຮົາເຂົ້າມາຢູ່ຮ້ານເຮົາກໍເສີມເລັກໆນ້ອຍໆເນາະ ເຮົາກໍເສີມເລັກໆນ້ອຍໆໄປ ຢູ່ນີ້ກໍໄດ້ພີ່ນ້ອງເອີຍ. ມັນກໍຈັ່ງວ່າ ມັນຈັ່ງວ່າ ເອົ້າ ໃນເລື່ອງແບບນີ້ກໍຖືວ່າຄ່ອຍເປັນຄ່ອຍໄປເນາະ ຕົວນີ້ ຖືວ່າ ເອົາ ຟັງໆໄປພີ່ນ້ອງເອີຍເນາະ. ເອົາ ຖືວ່າໂອເຄ ແມ່ນໆໆ ອັນນີ້ກໍເບິ່ງໆເນາະ ຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເດີພີ່ນ້ອງເດີເນາະ. ເອົາ ຂໍຂອບບຸນຂອບຄຸນເອື້ອຍ ຂໍຂອບບຸນຂອບຄຸນທາງແມ່ເນາະ ຢູ່ທາງປະເທດອອສເຕຣເລຍ ແລະກະເອື້ອຍຢູ່ທາງສະຫະລັດອາເມລິກາ ທີ່ວ່າຊົດຊ່ວຍເນາະ ສານຝັນໃຫ້ທາງບໍ່ຈິດເອງເປັນຈິງ. ຂໍໃຫ້ທັງເອື້ອຍ ແລະກະແມ່ຢູ່ດີມີແຮງເດີ ພ້ອມດ້ວຍຄອບຄົວ ປາສະຈາກໂລກໄພໄຂ້ເຈັບທຸກປະການ ລ່ຳລວຍ ລ່ຳລວຍເດີ ຕອນນີ້ ແລະກະໃນອະນາຄົດພີ່ນ້ອງເອີຍເນາະ ລວມເຖິງທັງ FC ນຳ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ. ໂອເຄເດີພີ່ນ້ອງເດີ ໂອເຄ ໂອເຄ.